ຜັດງົວເຜັດຈ້າ. ໂອ້ ເຈັບກະເພາະ. ສະບາຍດີ ແລະຕອນນີ້ເຮົາຢູ່ກັບ MK Story Channel ມື້ນີ້ເນາະ ກິນໄດ້ກິນດີຂອງເຮົາ ເຮົາຈະມາຣີວິວນີ້ເລີຍ ໝີ່ເຜັດລະດັບລ້ານ. ແມ່ນແລ້ວ ຕອນນີ້ໝີ່ເຜັດລະດັບລ້ານ ເຊິ່ງເຮົາໄປຕາມຫາມາເນາະ ກໍຈະເປັນໜ້າຕາປະມານນີ້ ເຊິ່ງມີຄົນຣີວິວມາຫຼາຍເລີຍວ່າເຜັດກວ່າໝີ່ເຜັດເກົາຫຼີປະມານຫ້າເທົ່າເນາະ. ໂຄດເຜັດໂຕນີ້ ລະດັບລ້ານ. ແມ່ນ ໝີ່ເກົາຫຼີເຜັດລະດັບ 100,000 ແຕ່ວ່າໂຕນີ້ເລເວວຄວາມເຜັດຢູ່ທີ່ 1 ລ້ານເນາະ. ດຽວເຮົາມາເບິ່ງກັນດີກວ່າວ່າທາງດ້ານໃນມັນມີອີ່ຫຍັງແດ່. ມັນນັ້ນຫ້າເທົ່າບ່ອນໃດ? ເກົາຫຼີ 100,000 ກັບອັນນີ້ 1 ລ້ານ ອັນນັ້ນກໍສ່ຳ 10 ເທົ່າ ກໍຄືໝີ່ເກົາຫຼີເຜັດຢູ່ປະມານ 200,000. ເອີ ອັນນີ້ ຂ້ອຍຈໍນີ້ເປັນຮູແລ້ວ. ມັນເຮັດ ມັນຂາຍຄືໝີ່ປົກກະຕິ. ເອີ ແຕ່ວ່າມືຂ້ອຍໄປເຈາະຜິດແລ້ວ. ໜ້າຕາມັນກໍຊິເປັນປະມານນີ້ ປະມານນີ້. ໄປຊອກຊື້ເອົາ ແຕ່ວ່າຊອກຊື້ໂຄດຍາກ. ແມ່ນ ອັນນີ້ ຊື້ມາໄດ້ສອງກ່ອງໃນລາຄາກ່ອງລະ 30 ພັນ ສອງກ່ອງກໍ 60 ແຕ່ທຳມະດາເຂົາເຈົ້າຂາຍກ່ອງລະ 50 ພັນ. ແມ່ນ ປະມານນັ້ນ ແຕ່ວ່າຕ້ອງອໍເດີເອົາເນາະ. ຢູ່ທາງດ້ານໃນມັນກໍຊິມີສ້ອມມາໃຫ້ໜຶ່ງກ້ານ ແລ້ວກໍຊິມີຖົງເຄື່ອງປຸງແບບນີ້ເນາະ ຖົງເຄື່ອງປຸງ. ຂ້ອຍແກະບໍ່ເປັນ ຂ້ອຍແກະແບບນີ້. ຖົງເຄື່ອງປຸງ ແລ້ວກໍໝີ່ມັນຊິເປັນກ້ອນດຳໆແບບນີ້. ໂອ້ ກໍໃຫຍ່ຢູ່ໃດ໋. ມີເຄື່ອງປຸງຖົງດຽວເນາະ ມັນກໍຈະເປັນປະມານນີ້. ປາ ເບິ່ງແຕ່ໝີ່ ເບິ່ງແຕ່ແບບເຄື່ອງປຸງ ເຕັມກ່ອງເລີຍ. ແຕ່ວ່າເນື່ອງຈາກວ່າເຮົາເປັນຄົນທີ່ວ່າກິນເຜັດຢູ່ແລ້ວ ເຮົາຈະມາທ້າຄວາມເຜັດຫຼາຍກວ່າເກົ່າເນາະ. ກ່ອນທີ່ເຮົາຈະກິນ ເຮົາຈະມາມີເກມມາຫຼິ້ນ. ເອົ້າ ສ້ອມຫັກ ເອີ ບໍ່ແມ່ນເນາະ ຕ້ອງສຽບ. ເອີ ແຕ່ວ່າບໍ່ໃຫ້ຊົດນ້ຳບໍ່ ຫຼືວ່າແນວໃດ? ຄືມັນເປັນມີດພ້ອມເດ້. ເອີ ແນວໃດຄືບໍ່ໃຫ້ຊົດນ້ຳ? ຊົດນ້ຳຄືຕ້ອງຫຸບເອົາອະ. ເອີ ປະມານນັ້ນແຫຼະ ເພາະວ່າບໍ່ມີບ່ວງໃຫ້. ໂຕນີ້ມັນເປັນໝີ່ແຫ້ງ ມັນກໍເລີຍບໍ່ມີນ້ຳ. ເອີ ມັນເປັນແບບໝີ່ເກົາຫຼີ. ເອີ ເຮົາຕ້ອງ ກໍຄືເອົານ້ຳຖອກໃສ່ປະໄວ້ ແລ້ວກໍຖອກນ້ຳອອກ. ເອີ ແລ້ວກໍເອົານີ້ໃສ່. ສົມພໍ. ຊັ້ນມື້ນີ້ເຮົາຊິມາທ້າຄວາມເຜັດດ້ວຍການເຕີມຄວາມເຜັດໃຫ້ຫຼາຍກວ່າເກົ່າ ດ້ວຍນີ້ເລີຍ ເກມຂອງເຮົາ ເຮົາຈະມາຕື່ມໝາກເຜັດເນາະ ເປັນໝາກເຜັດດິບແບບເມັດໜ່ວຍແບບໃຫຍ່ໆ ຕຶງໆ ແບບນີ້ເລີຍ ນີ້. ຂໍໃຫ້ກຸ້ງຖືກຈັກຫ້າ. ເຊິ່ງເຮົາຈະມີການຈົກສະຫຼາກເນາະ ຢູ່ໃນນີ້ກໍຊິມີໝາກເຜັດສາມໜ່ວຍ ສອງໜ່ວຍ ຫ້າໜ່ວຍເນາະ. ດຽວເຮົາຈະມາຈັບສະຫຼາກແລ້ວມາເບິ່ງວ່າໃຜຈະໄດ້ຕື່ມໝາກເຜັດຈັກໜ່ວຍ ແລ້ວກະຕິກາກໍຄືໃຜທີ່ວ່າກິນໝົດຊ້າຈະບໍ່ມີສິດກິນນ້ຳ. ເນາະ ໃຫ້ເຜັດຢູ່ຫັ້ນແຫຼະ. ແມ່ນ. ອ່ະ ມາ ດຽວເຮົາຈະມາຈັບກັນເລີຍ ມາ. ຄ້າຍໆຄືລອບສັງຫານ. ຈັບ ກ່ອນ ເອົາຕົວນີ້ ຕົວເອງຂຽນເອງ ບໍ່ແມ່ນຈື່. ເອົ້າ ຂ້ອຍກໍບໍ່ຈື່ເລີຍເນາະ. ສອງໝາກ ສາມໝາກ. ບໍ່ລື່ນກັນ ບໍ່ເປັນຫຍັງ ເພາະວ່າຂ້ອຍມັກຜິດຢູ່ລະ. ສາມ ເອີ ມັກເຜັດ ບໍ່ແມ່ນ ສອງໝາກ ສອງໝາກກັບສາມໝາກເນາະ. ໂອເຄ ດຽວຕອນນີ້ເຮົາໄປຕື່ມນ້ຳກັນກ່ອນດີກວ່າ. ໄປ ໄປຕື່ມນ້ຳກັນເລີຍ ໄປເລີຍ ໄປເລີຍ. ເຢ້ ມາແລ້ວເນາະ. ເສັ້ນມັນໜ້າກິນເດ້ ແບບເປັນສີດຳໆເນາະ. ແບບຄວັນອອກແບບທວນໆ. ມາ ດຽວເຮົາຈະມາໃສ່ເຄື່ອງປຸງ. ລອງຊິມເສັ້ນລະລາເບິ່ງກ່ອນ. ຂໍມີດຕັດແດ່. ບໍ່ມີຫຍັງເລີຍ ບໍ່ມີລົດຊາດຫຍັງເລີຍ. ບໍ່ມີລົດຊາດຫຍັງ ແບບມັນເປັນຄ້າຍໆຄືເສັ້ນເສສວນເນາະ ດຳໆ. ແຕ່ວ່າສິ່ງທີ່ເຮັດໃຫ້ເຜັດໃນມື້ນີ້ກໍຄືຜົງຕົວນີ້. ແມ່ນ. ອຸ້ຍ ຜົງນີ້ຫອມ. ເອີ ຫອມເວີຍ ເນາະ ຫອມ. ໂອ້ ແບບເລເວວຄວາມແດງນະ ຄືແບບເບິ່ງຈາກການທີ່ມັນຕິດພຽງແຕ່ສ້ອມຊື່ໆ. ຕ້ອງໄດ້ຄົນ. ຂອງมี่ຕ້ອງເຕີມໝາກເຜັດສາມໜ່ວຍແມ່ນບໍ່? ຕ້ອງຈົກສະຫຼາກ ເອີ ຈົກແລ້ວເນາະ. ຂ້ອຍໄດ້ສາມໝາກ ເຈົ້າໄດ້ຈັກໝາກ? ສອງ. ເຮີ້ຍ ປ້າ ຕາຍແທ້ມື້ນີ້ກູ. ອຸ້ຍ ແຕ່ວ່າມັນຫອມ ຫອມຄືແບບ ຫອມຄືຊອດຫັ້ນນະ. ເອີ ແຕ່ທີ່ຈິງມັນກໍເປັນຊອດຫັ້ນແຫຼະເນາະ. ມາຄົນເຂົ້າກັນແລ້ວແມ່ນບໍ່? ດຽວ ອຸ້ຍ ເຮົາກິນອັນ ເຮົາຊິມ ເຮົາຊິມແບບນີ້ກ່ອນບໍ່? ມາຊິມແບບນີ້ກ່ອນເນາະ. ປາ ແຊບທົບ. ປາ ມີເຜັດຢູ່ໃດ໋. ອຸ້ຍ ແຕ່ວ່າແຊບເວີຍ ມັນຫອມເປັນຫວານໆ ຄືແຈ່ວບອງບໍ່ເນາະ. ເປັນຄົນມັກກິນເຜັດນະນີ້ ແຕ່ວ່າເຜັດ. ຕາຍແລ້ວ ເຮົາຕ້ອງມາຕື່ມໝາກເຜັດອີກ. ທໍລະມານກັນໂພດບໍ່? ມາເອົາໝາກນ້ອຍໆກໍໄດ້ ຂອງຂ້ອຍສອງໝາກ ຂ້ອຍຊິໃສ່ແລ້ວໃດ໋. ປາ ເອີ ເຈົ້າຕັດໃສ່ກ່ອນໂລດ. ເອົ້າ ມັນ ເຈົ້າກໍກິນໝົດໄວກ່ອນຂ້ອຍເລີຍບໍ່? ເອົາ ຊິກິນ ເອີ ເອົາ ຕັດໄປ. ອຸ້ຍ ເຜັດ. ປາ ຄຳດຽວເລີຍນີ້ ເຊື່ອເບິດກ່ອງນີ້. ໝາກທີໜຶ່ງ ເອົາ ໝາກນີ້ ຊອກຊື້ຍາກ ຍາກໝີ່ນີ້. ແມ່ນ ເອີ ແຕ່ວ່າມັນເຜັດອີ່ຫຼີ ຂະໜາດເຮົາເປັນຄົນກິນເຜັດອີ່ຫຼີເດ້ນີ້. ເບິ່ງຄວາມເຜັດລະດັບລ້ານ ກະເພາະມາເລີຍ. ເອົາ ຈັກໝາກລະຂອງເຈົ້າ? ສອງໝາກ ນີ້ເນາະ ດຽວເຮົາຈະຄົນ. ອ່ະ ກ້ອງເປັນພະຍານຊ່ອຍກັນເດີ ໃສ່ໄປແລ້ວ ຄົນ. ເອົາໝາກຕຸ້ຍໆ ເອົາໝາກນີ້ມີ ບໍ່ ຕາຍ ເອົາໝາກນີ້ ສອງໝາກ ໝາກໜຶ່ງ ແລ້ວ ເອົາໝາກນີ້ຊັ້ນນະ ເອົາໝາກນີ້ ມັນເຜັດ ປາ ມີກະເພາະມາເລີຍ. ຕາຍແທ້. ສາມໝາກລະ. ເປັນພະຍານຊ່ອຍກັນເດີ ຊັ້ນຂ້ອຍນອນໂຮງໝໍແລ້ວເປັນກຸ້ງ. ອຸ້ຍ ແຕ່ວ່າມັນເຜັດອີ່ຫຼີໃດ໋. ອັນເຂົາເຈົ້າເບິ່ງກ່ອນ ໝາກເຜັດສາມໝາກເນາະ ຍົວໆ. ເອົາ ປາ ໂຄດເຜັດກຸ້ງ ຄຳດຽວ. ມາ ດຽວເຮົາຈະມາເລີ່ມ ເຮົາຈະມີນ້ຳຈອກດຽວເນາະ ໃຜທີ່ວ່າກິນໝົດຊ້າຈະບໍ່ມີສິດກິນນ້ຳຈອກນີ້. ປາ ເອົາມາ ກ້ອງນີ້ ພ້ອມບໍ່ມີ? ປາ ເຈັບກະເພາະນະ ຄຳດຽວ. ມາ ມາ ພ້ອມເນາະ ໂອ້ ເຜັດແຮງ ໜຶ່ງ ສອງ ສາມ ໄປ. ສົບແຕກອີກ ມັນຕາຍໂລດ. ບໍ່ເຄີຍກິນໝີ່ເຜັດຈັ່ງຊີ້ມາກ່ອນເລີຍ ອີ່ຫຼີ. ມີກ່ອງແລ້ວ ຈົນໄດ້ເຕີມໝາກເຜັດໃສ່ ແຕ່ໂຕນີ້ໂຄດເຜັດ. ຕາຍແທ້ກູ ບໍ່ມີນ້ຳ. ເຜັດງົວເຜັດຈ້າ. ປາ ໃຜມັກເຜັດນີ້ສະໃຈ ແຕ່ວ່າຖ້າວ່າບໍ່ກິນເຜັດ ບໍ່ແນະນຳ. ໂອ້ ໃຫ້ກິນຄຳໜຶ່ງ ຂ້ອຍບອກເລີຍ ເຈົ້າຊິກິນບໍ່ໄດ້ຕໍ່ໄປ. ອ້າຍ ໜ້າຊາ. ເຜັດ ເຜັດແຮງ. ໂອ້ຍ ຂີ້ມູກຍ້ອຍ. ໂອ້ຍ ໃກ້ເບິດແລ້ວ. ຮ້ອນຄໍ. ປ້າ ເຫື່ອເລີ່ມຍ້ອຍລະ. ຄົນລະເຄິ່ງປະ. ມີ ຂ້ອຍຊິເບິດແລ້ວ. ເອົາກະໂດໄປຄົນລະເຄິ່ງ. ບໍ່ ຂ້ອຍຊິເບິດແລ້ວ. ສ່ວນຂ້ອຍເບິດ ຂ້ອຍບໍ່ໃຫ້ກິນເລີຍເດ້. ມີ ຂ້ອຍເບິດແລ້ວ. ປ້າ ເຈັບກະເພາະ. ໂອ້ ເຈັບກະເພາະ. ເບິດລະ. ປ້າ ເປັນໄງແບບມັກເຜັດນີ້ ໂຄດສະໃຈເລີຍ. ພໍ. ຂໍອະນຸຍາດໄປກິນນ້ຳກ່ອນ. ເອົ້າ ບໍ່ໃຫ້ກິນ. ບໍ່. ຊິເປັນວິນລະ. ພັກບໍ່ໄຫວ. ສ່ຳບໍ່ວ່າ. ເວົ້າຫຍັງບໍ່ໄດ້ເລີຍຕອນນີ້. ຄືຂ້ອຍແພ້ເຈົ້າລະ ບອກກັນເລີຍ. ແພ້ຫຍັງກະສ່ຳກັບວ່າ ໃຫ້ຂ້ອຍກິນໝົດໄວເອົາຊື່ໆ. ອໍ ບັກກຸ້ງຍັງບໍ່ເຊົາເຜັດປານນີ້. ແສບທ້ອງ. ເອົາເກືອມາກິນກ່ອນ ເອົາເກືອມາກິນເນາະ. ເກືອລິບ. ຕ້ອງໃຊ້ຕົວຊ່ວຍ ເກືອ. ໂອ້ ເອົານ້ຳ ນ້ຳເອົາບໍ່ຢູ່. ປ້າ ເຈັບກະເພາະ. ສະຫຼຸບແລ້ວຄືແບບໝີ່ນີ້ນະ ໂຄດເຜັດ. ສົມແລ້ວທີ່ເຜັດລ້ານເລເວວ ກະ ໂອ້ຍ ເຈັບກະເພາະ ຈາກຄວາມເຜັດຂອງເຈົ້າ. ເນາະ ສຳລັບຄລິບນີ້ ໃຜທີ່ວ່າບໍ່ກິນເຜັດເລີຍ ຫຼືວ່າແບບເລເວວກິນຕຳບັກຫຸ່ງແລ້ວໃສ່ໝາກເຜັດແບບໝາກສອງໝາກນະ ຢ່າເຊີເອີກິນເນາະ ບອກເລີຍວ່າກິນບໍ່ໄດ້ ຕາຍແນ່ນອນ. ຂະໜາດເຮົານະ ກິນຕຳນະ ໃສ່ເປັນກຳນະ ຍັງໂຄດເຜັດເນາະ. ແລະ ອັນນີ້ໝາກເຜັດທີ່ເຮົາຊອຍໃສ່ຫັ້ນນະ ແບບເຮົາກໍເອົາຄວາມເຜັດແບບບາງຄຳຊື່ໆໄດ໋ ແບບເຮົາບໍ່ໄດ້ກິນໝົດຫັ້ນນະ. ຖ້າບໍ່ເຊື່ອລອງໄປຊື້ມາຊີມເບິ່ງເນາະ ຊື້ມາຊີມເບິ່ງໄດ້ ໝີ່ເຜັດເນາະ ເຂົາມີຂາຍ ເຂົາຮັບອໍເດີປະມານ ຖ້າເປັນເງິນບາດກໍຢູ່ທີ່ປະມານ 140 ຫາ 150 ບາດເນາະ ແຕ່ວ່າອັນນີ້ເຮົາຊື້ມາໄດ້ກ່ອງໜຶ່ງ 30,000 ກີບເນາະ ກໍຈະເຜັດປະມານນີ້ແຫຼະ. ຈົບການຣີວິວພຽງແຕ່ເທົ່ານີ້ ເພາະວ່າເຮົາຕ້ອງໄປນອນເນາະ ເຈັບກະເພາະ ບໍ່ໄຫວແລ້ວ ໄປກ່ອນເດີ ບາຍບາຍ ບາຍບາຍ. ປິດ ບາຍບາຍ ປິດ ສອງ ປິດ ກ້ອງເລີຍ. ເປັນຈັ່ງໃດ? ເຈັບກະເພາະ ຍອມ ຍອມ ບໍ່ໄຫວ. ເຜັດບໍ່ນ້ອຍ? ເຜັດບໍ່? ໂອ້ ເຜັດ ແຕ່ເຜັດຫັ້ນນະ ມັນເຊົາເຜັດແລ້ວ ແຕ່ວ່າແບບມັນແສບກະເພາະນະ. ເບິ່ງ ເຫື່ອແຕກ ເຫື່ອແຕນ. ບາຍບາຍ ພໍລະ ຈົບເທົ່ານີ້. ກູວ່າອີກໜ້ອຍກູໄດ້ໄປຫາໝໍ.